ໃນຕອນເຊົ້າວັນທີ 22 ມີນາ 2025 ນີ້, ແຂວງບໍລິຄຳໄຊໄດ້ໂຮມຊຸມນຸມໃຫຍ່ສະເຫຼີມສະຫຼອງ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວຂຶ້ນ, ໂດຍໄດ້ຮັບສັນຍານການຖ່າຍທອດສົດທາງໂທລະພາບແຫ່ງຊາດລາວ ຈາກຫໍປະຊຸມແຫ່ງຊາດ, ເຊິ່ງແຂວງບໍລິຄຳໄຊໄດ້ຈັດຂຶ້ນຢູ່ທີ່ສະໂມສອນໃຫຍ່ຂອງແຂວງ, ໂດຍການເຂົ້າຮ່ວມຂອງສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງບໍລິຄຳໄຊ, ມີບັນດາການນຳຂັ້ນແຂວງ, ຫົວໜ້າພະແນກການ, ຂະແໜງການ, ກົມກອງອ້ອມຂ້າງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ຕະຫຼອດຮອດພະແນກການ, ພະນັກງານລັດຖະກອນ ແລະ ພະນັກງານອາວຸໂສບຳນານເຂົ້າຮ່ວມ. ກ່ອນຈະເຂົ້າສູ່ພິທີທາງການ, ໄດ້ຮັບຊົມການສະແດງສິລະປະວັນນະຄະດີຈາກສູນວັດທະນະທຳເດັກຂອງແຂວງບໍລິຄຳໄຊ, ເຊິ່ງມີເນື້ອໃນສ່ອງແສງເຖິງການກຳເນີດເຕີບໃຫຍ່ ແລະ ຜົນງານອັນໃຫຍ່ຫຼວງຂອງປະເທດຊາດ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ໃນອະດີດຈົນເຖິງປັດຈຸບັນ. ຈາກນັ້ນໄດ້ຮັບຊົມການຖ່າຍທອດສົດທາງໂທລະພາບແຫ່ງຊາດລາວ ຈາກຫໍປະຊຸມແຫ່ງຊາດ. ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ່າວບົດສຸນທອນພົດຕໍ່ພິທີອັນມີຄວາມໝາຍຄວາມສຳຄັນ, ເຊິ່ງໄດ້ຍົກໃຫ້ເຫັນປະຫວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ, ເຊິ່ງໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ ປີ 1955 ໂດຍແມ່ນປະທານ ໄກສອນ ພົມວິຫານ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກໃນເວລານັ້ນ. ການສ້າງຕັ້ງພັກປະຊາຊົນປະຕິວັດລາວ ມີຄວາມຈຳເປັນ ແລະ ພາວະວິໄສທາງດ້ານປະຫວັດສາດ, ຕອບສະໜອງຄວາມຮຽກຮ້ອງຕ້ອງການຂອງຂະບວນການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ພາຍໃຕ້ແສງສະຫວ່າງຂອງລັດທິມາກເລນິນ ແລະ ສືບທອດຈາກພັກຄອມມູນິດອິນໂດຈີນ ທີ່ປະທານໂຮຈິມິນເປັນຜູ້ກໍ່ຕັ້ງ. ພາຍຫຼັງພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນ, ເຊິ່ງໄດ້ນຳພາປວງຊົນລາວທັງຊາດຕໍ່ສູ້ປົດປ່ອຍປະເທດຊາດອອກຈາກແອກປົກຄອງຂອງພວກຕ່າງຊາດ, ນຳເອົາຄວາມເປັນເອກະລາດ, ອິດສະຫຼະພາບເປັນເຈົ້າຂອງປະເທດຊາດອັນແທ້ຈິງມາສູ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ຕະຫຼອດໄລຍະ 70 ປີຜ່ານມາ, ພັກໄດ້ວາງແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕິດພັນກັບການພັດທະນາເສດຖະກິດສັງຄົມໂດຍຍຶດໝັ້ນ ແລະ ເສີມຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ, ມີຄວາມສະດຸ້ງໄວຕໍ່ສະພາບການ, ກຳແໜ້ນສະພາບຕົວຈິງຂອງປະເທດຊາດ ຕາມແນວທາງປ່ຽນແປງໃໝ່ຂອງພັກ, ປົກປັກຮັກສາ ແລະ ເສີມຂະຫຍາຍທາດແທ້ປະຕິວັດມູນເຊື້ອອັນດີງາມຂອງຊາດ, ຕັ້ງໜ້າກໍ່ສ້າງ ແລະ ປັບປຸງກຳລັງໃຫ້ເຕີບໃຫຍ່ເຂັ້ມແຂງຮອບດ້ານ, ຫັນກຳລັງລົງສູ່ຮາກຖານຢ່າງແຂງແຮງ. ຕະຫຼອດ 70 ປີຜ່ານມານັ້ນ, ໄດ້ຢັ້ງຢືນການຈັດຕັ້ງປະຕິວັດແຜນນະໂຍບາຍຂອງພັກຖືກທິດສອດຄ່ອງກັບສະພາບເງື່ອນໄຂ ແລະ ຈຸດພິເສດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳພາກຳລັງປະກອບອາວຸດຕໍ່ສູ້ຍາດເອົາເອກະລາດ, ສະແດງໃຫ້ເຫັນວ່າພາຍໃຕ້ການນຳພາຂອງພັກ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ເສີມຂະຫຍາຍທາດແທ້ມູນເຊື້ອປະຫວັດສາດ, ເດີນຕາມອຸດົມການຂອງພັກ. ຕໍ່ສະພາບການດັ່ງກ່າວ, ພາກລັດຕ້ອງສືບຕໍ່ຮັກສາ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງຕົນ, ເສີມສ້າງກຳລັງປະກອບອາວຸດໃຫ້ມີການເຕີບໃຫຍ່ ແລະ ເຂັ້ມແຂງຍິ່ງໆຂຶ້ນ.